ຊີ້ແຈງເພີ່ມເຕີມ, ນ້ຳປະປາເປື້ອນນ້ຳມັນຢູ່ຕະຫຼາດຫຼັກ 20 ຍ້ອນມີຜູ້ໃຊ້ຖັງນ້ຳມັນເກົ່າມາກັກເກັບນ້ຳ, ສ່ວນຜູ້ໂພສລົງເຟສບຸກຍອມຮັບຜິດ ຮູ້ເທົ່າບໍ່ເຖິງການ. ວັນທີ 7 ພຶດສະພາ 2026 ລັດວິສາຫະກິດນ້ຳປະປາແຂວງບໍລິຄຳໄຊ ອອກບົດລາຍງານຊີ້ແຈງຂໍ້ເທັດຈິງ ແລະ ຜົນການແກ້ໄຂບັນຫານ້ຳປົນເປື້ອນນ້ຳມັນຢູ່ສາຂາເມືອງຄຳເກີດ ທີ່ກຳລັງເປັນກະແສໃນສື່ສັງຄົມອອນລາຍ. ຜ່ານການທີ່ໄດ້ຮັບຊາບຂ່າວຜ່ານສື່ສັງຄົມອອນລາຍ, ທີມງານເຕັກນິກຂອງສາຂາເມືອງຄຳເກີດ ໄດ້ລົງກວດກາຈຸດເກີດເຫດ ແລະ ເກັບຕົວຢ່າງນ້ຳມາສຳຫຼວດຢ່າງຮີບດ່ວນ. ຜ່ານການກວດກາ ແລະ ສືບຫາແຫຼ່ງທີ່ມາຂອງບັນຫາ, ພົບຂໍ້ເທັດຈິງຄື ໜຶ່ງ ສາເຫດ ແລະ ຜົນກະທົບ. ສາເຫດຂອງບັນຫາ ພົບວ່າມີຜູ້ຊົມໃຊ້ໜຶ່ງຫຼັງຄາເຮືອນ ຊື່ທ້າວ ບຸນຖະໜອມ ຢູ່ເຂດບ້ານທົ່ງຈະເລີນ ໄດ້ນຳເອົາຖັງນ້ຳມັນເກົ່າຈຳນວນສອງຖັງ, ຖັງຂະໜາດ 1000 ລິດ ມາໃຊ້ໃນການກັກເກັບນ້ຳປະປາ. ໃນຊ່ວງທີ່ແຮງດັນນ້ຳໃນລະບົບຫຼຸດລົງ ຫຼື ນ້ຳຢຸດໄຫຼຊົ່ວຄາວ, ໄດ້ເກີດປາກົດການນ້ຳໄຫຼຍ້ອນກັບ ດູດເອົານ້ຳທີ່ມີສິ່ງເຈືອປົນ ແລະ ຄາບນ້ຳມັນຈາກຖັງດັ່ງກ່າວ ໄຫຼຄືນເຂົ້າສູ່ສາຍທໍ່ແຈກຈ່າຍນ້ຳປະປາ. ຂອບເຂດຜົນກະທົບ. ເຫດການດັ່ງກ່າວໄດ້ເຮັດໃຫ້ນ້ຳທີ່ມີຄາບນ້ຳມັນໄຫຼໄປປົນເປື້ອນກັບນ້ຳປະປາໃນທໍ່ທີ່ໄຫຼໄປສູ່ເຮືອນໃກ້ຄຽງສາມຫຼັງຄາເຮືອນ, ເຮືອນທ້າວ ບຸນຖະໜອມ, ເຮືອນນາງປຸ້ຍ ແລະ ເຮືອນທ້າວຕຸ້ຍ, ຈຶ່ງເປັນສາເຫດເຮັດໃຫ້ນ້ຳມີກິ່ນ ແລະ ມີຄາບນ້ຳມັນຕາມທີ່ປາກົດໃນສື່ສັງຄົມອອນລາຍ. ການຢືນຢັນຄຸນນະພາບ. ລັດວິສາຫະກິດນ້ຳປະປາແຂວງບໍລິຄຳໄຊ ຂໍຢືນຢັນວ່າ ລະບົບການຜະລິດນ້ຳປະປາຢູ່ສາຂາເມືອງຄຳເກີດ ແມ່ນຍັງໄດ້ມາດຕະຖານຄວາມປອດໄພ ແລະ ບໍ່ມີການປົນເປື້ອນນ້ຳມັນຈາກຂະບວນການຜະລິດຂອງໂຮງງານແຕ່ຢ່າງໃດ. ບັນຫາທີ່ເກີດຂຶ້ນແມ່ນເກີດຈາກປັດໄຈພາຍນອກສະເພາະຈຸດຕະຫຼາດຫຼັກ 20 ເທົ່ານັ້ນ. ສອງ ການດຳເນີນການແກ້ໄຂທາງເຕັກນິກ. ພາຍຫຼັງກວດພົບເຫັນສາເຫດທີ່ຊັດເຈນ, ທີມງານເຕັກນິກໄດ້ດຳເນີນການແກ້ໄຂຢ່າງຮີບດ່ວນຄື ການປັບປຸງລະບົບແລ່ນໄຫຼນ້ຳເສຍ, ໄດ້ດຳເນີນການປິດວາວນ້ຳສະເພາະຈຸດໃນເຂດບ້ານທົ່ງຈະເລີນ ເພື່ອຕັດການໄຫຼວຽນນ້ຳທີ່ມີສິ່ງເຈືອປົນ, ພ້ອມທັງເປີດວາວລະບາຍເພື່ອໄຫຼນ້ຳທີ່ມີຄາບນ້ຳມັນອອກຈາກສາຍທໍ່ແຈກຈ່າຍນ້ຳປະປາໃຫ້ໝົດ. ການທຳຄວາມສະອາດລະບົບທໍ່ ໄດ້ໃຊ້ວິທີອັດແຮງດັນນ້ຳສະອາດເຂົ້າໄປໃນລະບົບທໍ່ ເພື່ອລ້າງຄາບນ້ຳມັນທີ່ຕົກຄ້າງຕາມສາຍທໍ່ໃຫ້ອອກໄປຕາມຈຸດລະບາຍນ້ຳຖິ້ມຢ່າງຕໍ່ເນື່ອງ ຈົນກວ່າຕົວຢ່າງນ້ຳຈະໃສສະອາດ, ບໍ່ມີກິ່ນ ແລະ ບໍ່ມີສິ່ງເຈືອປົນ. ການກວດກາຄຸນນະພາບນ້ຳຄືນໃໝ່. ພາຍຫຼັງການລ້າງທໍ່, ທີມງານໄດ້ເກັບຕົວຢ່າງນ້ຳຢູ່ປາຍທໍ່ຂອງແຕ່ລະຄົວເຮືອນທີ່ໄດ້ຮັບຜົນກະທົບ ມາທົດສອບຄືນອີກຄັ້ງ ເພື່ອຢືນຢັນຄວາມປອດໄພ ກ່ອນຈະປ່ອຍນ້ຳໃຫ້ບໍລິການຕາມປົກກະຕິ. ການແກ້ໄຂຢູ່ຕົ້ນເຫດ ແລະ ມາດຕະການຕໍ່ຜູ້ກ່ຽວ ໄດ້ສົມທົບກັບເຈົ້າຂອງເຮືອນຕົ້ນເຫດ ທ້າວ ບຸນຖະໜອມ ເພື່ອຍຸຕິການໃຊ້ຖັງນ້ຳມັນເກົ່າດັ່ງກ່າວຢ່າງເດັດຂາດ. ຜູ້ຊົມໃຊ້ນາງປຸ້ຍ, ຜູ້ທີ່ໂພສລົງສື່ສັງຄົມອອນລາຍ ແລະ ຜູ້ຊົມໃຊ້ຕົ້ນເຫດ ໄດ້ຮັບຊາບຂໍ້ເທັດຈິງ ແລະ ຍອມຮັບຜິດຕໍ່ຄວາມຮູ້ເທົ່າບໍ່ເຖິງການ. ທາງສາຂາ ແລະ ເຈົ້າໜ້າທີ່ພາກສ່ວນທີ່ກ່ຽວຂ້ອງ ໄດ້ດຳເນີນການສຶກສາອົບຮົມ, ກ່າວເຕືອນ ແລະ ເຮັດບົດບັນທຶກໄວ້ເປັນຫຼັກຖານ, ພ້ອມທັງແນະນຳວິທີການຕິດຕັ້ງລະບົບກັກເກັບນ້ຳທີ່ຖືກຕ້ອງ, ໂດຍສະເພາະການຕິດຕັ້ງວາວກັນກັບ ເພື່ອປ້ອງກັນບໍ່ໃຫ້ນ້ຳໄຫຼກັບຄືນເຂົ້າສູ່ລະບົບສາຍທໍ່. ດັ່ງນັ້ນ, ຈຶ່ງແຈ້ງມາຍັງບັນດາທ່ານເພື່ອຊາບຂໍ້ເທັດຈິງ ແລະ ຂໍໃຫ້ມີຄວາມໝັ້ນໃຈໃນຄຸນນະພາບນ້ຳປະປາຂອງພວກເຮົາ. ພ້ອມກັນນີ້, ຂໍຄວາມຮ່ວມມືມາຍັງຜູ້ຊົມໃຊ້ນ້ຳທຸກທ່ານ, ຫາກພົບເຫັນບັນຫາຜິດປົກກະຕິ, ກະລຸນາຕິດຕໍ່ພົວພັນຫາລັດວິສາຫະກິດນ້ຳປະປາໂດຍກົງ ເພື່ອໃຫ້ທີມງານລົງແກ້ໄຂໄດ້ຢ່າງທັນການ ແລະ ເພື່ອຫຼີກເວັ້ນການວິຈານ ຫຼື ສົ່ງຕໍ່ຂໍ້ມູນທີ່ບໍ່ຊັດເຈນຜ່ານສື່ສັງຄົມອອນລາຍ, ເຊິ່ງອາດສ້າງຄວາມເຂົ້າໃຈຜິດ ແລະ ຜົນກະທົບບໍ່ດີຕໍ່ລັດວິສາຫະກິດນ້ຳປະປາ.